ສະບາຍດີທຸກໆຄົນ, ມື້ນີ້ໄຊຈະມາສອນສ້າງເວັບດ້ວຍເວີດເພດ. ນີ້ແມ່ນວິດີໂອທຳອິດທີ່ຈະໄດ້ມາເລີ່ມສອນສ້າງເວັບໄຊສຳເລັດຮູບ ເນັ້ນໃຊ້ງານໄດ້ຈິງ. ຈະສອນຕັ້ງແຕ່ພື້ນຖານຈົນເຖິງລະດັບສູງ ແລະ ສອນເປັນລຳດັບໄປຕາມຂັ້ນຕອນ. ສຳລັບບົດຮຽນມື້ນີ້ແມ່ນ ຫ້າສິ່ງທີ່ສຳຄັນຄວນແກ້ໄຂ ຫຼັງຈາກຕິດຕັ້ງເວີດເພດທຳອິດ. ລາຍລະອຽດຕິດຕາມໄດ້ເລີຍ. ຫ້າສິ່ງທີ່ສຳຄັນຄວນແກ້ໄຂຫຼັງຈາກຕິດຕັ້ງເວີດເພດທຳອິດ. ໜຶ່ງ, ການປ່ຽນຊື່ໂປຣໄຟລ໌. ສອງ, ການປ່ຽນ URL ຫຼື ເປີມາລິງ. ສາມ, ການລົບຂໍ້ຄວາມ. ສີ່, ການລົບໂພສ. ຫ້າ, ການບໍ່ອະນຸຍາດໃຫ້ຄົນເຂົ້າມາຄອມເມັນໃນເວັບໄຊ ຫຼື ໃນໂພສ. ນີ້ກໍແມ່ນລະບົບຫຼັງບ້ານ ຫຼື ແດັຊບອດຂອງເວັບໄຊ ຫຼື ຂອງລະບົບເວີດເພດ. ສ່ວນນີ້ກໍຄືລະບົບໜ້າບ້ານ ຫຼື ໜ້າເວັບໄຊ ສຳລັບເວັບໄຊຂອງເຮົາ ທີ່ເຮົາຍັງບໍ່ໄດ້ປ່ຽນແປງຫຍັງ. ກໍມາເບິ່ງກັນວ່າ ຫຼັງຈາກທີ່ເຮົາໄດ້ໄປແປງຂໍ້ມູນແລ້ວ ໜ້າຕາເວັບໄຊຂອງເຮົານີ້ຈະອອກມາລັກສະນະຈັ່ງໃດ? ໜຶ່ງ, ການປ່ຽນຊື່ໂປຣໄຟລ໌. ມາທີ່ຢູເຊີ ໄປທີ່ Your Profile ແລ້ວເລື່ອນລົງມາ ແລ້ວມາປ່ຽນຢູ່ທີ່ນິກເນມ. ສຳລັບຊື່ທຳອິດທີ່ໃຫ້ມານີ້ ແມ່ນຊື່ຂອງຢູເຊີເນມທີ່ໄວ້ລັອກອິນເຂົ້າລະບົບ. ສະນັ້ນແລ້ວ ເຮົາຄວນປ່ຽນ ເພື່ອວ່າບໍ່ໃຫ້ມີຄົນອື່ນເຫັນ. ຖ້າຫາກຄົນອື່ນເຫັນ ຈະສາມາດແຮັກລະບົບເຮົາໄດ້. ໃນການປ່ຽນນີ້ ເຮົາສາມາດປ່ຽນຊື່ເປັນພາສາລາວ ຫຼື ພາສາອັງກິດກໍໄດ້ ເພື່ອວ່າຫຼອກລວງຕາຂອງພວກແຮັກເກີ. ໂດຍໄຊຈະປ່ຽນເປັນແອດມິນ. ຫຼັງຈາກນັ້ນມາຄລິກບ່ອນນີ້ ແລ້ວເລືອກເປັນແອດມິນ. ຫຼັງຈາກນັ້ນກົດອັບເດດ. ນີ້ຄືລະບົບໜ້າເວັບເຮົາ ແລ້ວກໍນີ້ຄືຢູເຊີເນມທີ່ໂຊຂຶ້ນຢູ່ໃນໜ້າເວັບ. ຫຼັງຈາກທີ່ເຮົາໄດ້ປ່ຽນຊື່ໄປເປັນແອດມິນແລ້ວ, ລອງມາກົດຣີເຟຣຊເບິ່ງ ຈະປ່ຽນຫຼືບໍ່? ປ່ຽນແລ້ວ. ສອງ, ການປ່ຽນ URL ຫຼື ເປີມາລິງ. ໄປທີ່ເຊັດຕິງ ແລ້ວເລືອກໄປທີ່ເປີມາລິງ. ເຊິ່ງລະບົບຈະໃຫ້ເຮົາມາເລືອກມາຄື DN name ແຕ່ວ່າເຮົາຈະປ່ຽນມາເປັນໂພສເນມ. ການທີ່ປ່ຽນມາເປັນໂພສເນມນີ້ກໍຈະເປັນຜົນດີໃຫ້ກັບເວັບໄຊຂອງເຮົາ. ສະນັ້ນແລ້ວເຮົາເລືອກເປັນໂພສເນມ ແລ້ວກົດເຊບ. ສາມ, ການລົບຂໍ້ຄວາມ. ໄປທີ່ຄອມເມັນ ແລ້ວລົບຂໍ້ຄວາມທັງໝົດທີ່ມີຢູ່ນີ້ອອກໂດຍການເລືອກ. ຫຼັງຈາກນັ້ນ ຄລິກອອກ. ສີ່, ການລົບໂພສ. ໄປທີ່ໂພສ ແລ້ວລົບໂພສທັງໝົດທີ່ມີຢູ່ນີ້ອອກກ່ອນ. ຫ້າ, ການບໍ່ອະນຸຍາດໃຫ້ຄົນເຂົ້າມາຄອມເມັນໃນເວັບໄຊ. ເລືອກໄປທີ່ເຊັດຕິງ ແລ້ວໄປທີ່ດິສຄັສຊັນ. ແລ້ວເອົາໝາຍຕິກນີ້ອອກ. ຫຼັງຈາກນັ້ນເລື່ອນລົງມາລຸ່ມ ແລ້ວກົດເຊບ. ເປັນຫຍັງຈຶ່ງວ່າຕ້ອງລົບຂໍ້ຄວາມ, ລົບໂພສ ແລະ ບໍ່ອະນຸຍາດໃຫ້ຄົນເຂົ້າມາຄອມເມັນໃນເວັບໄຊ? ກໍຍ້ອນວ່າຕອນນີ້ເວັບໄຊເຮົາຫາກໍເຮັດຂຶ້ນມາໃໝ່, ເຮົາຍັງບໍ່ມີລະບົບການຈັດການ, ການປ້ອງກັນສະມາຊິກ. ສະນັ້ນແລ້ວ ຖ້າໃຫ້ຄົນອື່ນມາຄອມເມັນ, ມາໂພສ ກໍຈະເຮັດໃຫ້ເວັບໄຊຂອງເຮົາເກີດບັນຫາ, ເກີດມີຄວາມສັບສົນ ແລະ ຖືກແຮັກໄດ້. ສະນັ້ນແລ້ວ ເຮົາຈຶ່ງຄວນປິດໄປກ່ອນ. ຫຼັງຈາກທີ່ເຮົາສ້າງລະບົບເວັບໄຊສຳເລັດຮູບແລ້ວ, ເຮົາຈຶ່ງເປີດໃຫ້ມີການຄອມເມັນ, ເປີດໃຫ້ມີການໂພສ ແລະ ອະນຸຍາດໃຫ້ສາມາດຄອມເມັນຕ່າງໆໄດ້. ສຳລັບວິດີໂອນີ້ກໍມີສ່ຳນີ້, ສ່ວນວິດີໂອຕໍ່ໄປຈະເປັນການສອນເລື່ອງການແກ້ໄຂ, ການຕົບແຕ່ງ, ການເພີ່ມເຕີມລະບົບເວັບ ແລະ ສິ່ງສຳຄັນຫຼາຍໆຢ່າງອີກ. ຈະເປັນແນວໃດນັ້ນ ກໍສາມາດຕິດຕາມໄດ້. ສຳລັບໃຜ, ບໍລິສັດ, ຫ້ອງການ, ອົງກອນ, ໂຮງຮຽນ, ໂຮງແຮມ, ຂາຍເຄື່ອງອອນລາຍ ທີ່ຕ້ອງການຢາກຮຽນສ້າງອອກແບບເວັບໄຊສຳເລັດຮູບ ສາມາດຕິດຕໍ່ສອບຖາມໄດ້. ຊ່ອງທາງຕິດຕໍ່ທາງເຟສບຸກ, ໂທ, ວັອດແອັບ, ອີເມວ ເຊິ່ງຈະຂຶ້ນຂໍ້ມູນໄວ້ໃຫ້ໃນທ້າຍຄລິບ ແລະ ຕິດແປະໃນວິດີໂອນີ້. ສຸດທ້າຍນີ້ຂໍຂອບໃຈສຳລັບການຮັບຊົມ. ຝາກກົດໄລ, ກົດແຊ, ກົດຕິດຕາມແດ່ເດີ້. ໄຊນິພອນ ສອນສ້າງເວັບ.